ຮາຍ ສະບາຍດີຊາວໂລກເນາະ, ມື້ນີ້ມາພົບກັບບ່າວຫີນເນາະ. ເຊິ່ງມື້ນີ້ບ່າວຫີນກະຫ່າງຈາກການຖ່າຍລະຄອນສັ້ນເນາະ, ກະມາໃຊ້ຊີວິດແບບຄົນທົ່ວໄປກ່ອນຈັກບາດເນາະ, ເພາະວ່າເກັບກົດມາຫຼາຍແລ້ວເນາະ. ມື້ນີ້ບ່າວຫີນກະຈະມາວັດເນາະ, ວັດອີ່ຫຍັງ ບ້ານໄຮ່ນີ້ແຫຼະເນາະ, ມາເລາະເບິ່ງຊົມບັນຍາກາດຊີ້ນະ. ຮູບປັ້ນອັນນີ້ເອີ້ນວ່າພະພຸດທະຮູບຫຍັງກໍບໍ່ຮູ້ເນາະ, ບໍ່ຮູ້ຊື່ເນາະ. ແລ້ວຍັງມີອີກອັນຜູ້ນັ່ງກາບຢູ່ລຸ່ມນີ້ນະເນາະ, ນີ້ເນາະ. ເຂົາເອີ້ນວ່າອີ່ຫຍັງ? ໜ້າຈະເປັນພະລືສີບໍ່ນະ ແຕ່ບໍ່ເນາະ, ບໍ່ຈັກເລີຍເນາະ. ແລ້ວມາເບິ່ງຖ້ຳເນາະ, ອັນນີ້ເພິ່ນເຮັດຖ້ຳໃສ່ອີກເດ້ນີ້ ຖ້ຳເນາະ. ແລ້ວຈະມີອັນອີ່ຫຍັງ ອັນນີ້ນະ ພະລືສີບໍ່ເນາະ. ເຂົ້າໄປເບິ່ງຢູ່ໃນຖ້ຳ. ນີ້ພະລືສີຢູ່ໃນຖ້ຳເນາະ. ກະຈະມີປະມານນີ້ເນາະ. ແລ້ວອອກມານອກກໍຈະມີພະພຸດທະຮູບເນາະ ຫຼາຍໆອົງຢູ່ນີ້ເນາະ. ກໍຈະມີພະພຸດທະຮູບຕາມວັນເກີດເນາະ ປະມານນີ້ເນາະ. ກໍຈະມີພະຍານາກ ພະພຸດທະຮູບແຕ່ລະອົງນີ້ເນາະ. ຕົ້ນນີ້ມັນຖືກໄຟເຜົາບໍ່ເນາະ. ອັນນີ້ເບິ່ງມັນໜ້າຈະຖືກໄຟໄໝ້ເນາະ. ອັນນີ້ບໍ່ມີລະ ກວາງໆເລີຍເນາະນີ້ເນາະ. ແລ້ວທາງນີ້ກໍຈະເປັນນ້ຳງື່ມເນາະ, ແຄມນ້ຳງື່ມ ຈະເປັນເຮືອແພເນາະ, ເຮືອແພສຳລັບລູກຄ້າທີ່ລົງມາກິນເຂົ້ານີ້ເລີຍເນາະ, ກິນເຂົ້າ ຫຼືວ່າພັກຜ່ອນຢ່ອນໃຈຫັ້ນແຫຼະເນາະ. ຈະມີນີ້ເນາະ ເພິ່ນກຳລັງລ່ອງເຮືອໄປເນາະ, ຊົມບັນຍາກາດງາມໆຊີ້ນະ. ບັນຍາກາດແຄມນ້ຳກໍຈະປະມານນີ້ນະ. ຄືອັນນີ້ກໍບໍ່ໄດ້ຊ່ຽວຊານ ຫຼືວ່າບໍ່ໄດ້ຮູ້ເລື່ອງກ່ຽວກັບພະຫຍັງດອກເນາະ, ແຕ່ວ່າກໍຈະພາມາເບິ່ງຊົມຢູ່ໃນວັດຊີ້ນະເນາະ. ເພາະຢູ່ວັດນີ້ມັນກໍຈະເຢັນໆແດ່ ບັນຍາກາດເນາະ, ມັນຢູ່ໃກ້ແຄມນ້ຳຊີ້ນະ, ມັນກໍເລີຍເຮັດໃຫ້ມັນເຢັນເນາະ. ແລ້ວນີ້ແມ່ນຍັກເວດສຸວັນຊິວ່າອີ່ຫຍັງ ຍັກຫຸມພັນເນາະ, ເຮົາເວົ້າໄປຊັ້ນເນາະ. ແມ່ນຍັກເວດສຸວັນ ຫຼືວ່າຍັກຫຸມພັນບໍ່ນີ້ນະ. ແລ້ວເບື້ອງນີ້ກໍຈະມີພະເນາະ ພະພຸດທະຮູບນີ້ ເຂົາເອີ້ນອີ່ຫຍັງບໍ່ຈັກແຫຼະນະ. ແລ້ວພຸ້ນກະເພິ່ນກຳລັງຕັກຊາຍຕັກດິນ ບໍ່ຈັກເຮັດຫຍັງບໍ່ຮູ້ເນາະ. ອັນນີ້ແມ່ນຂັ້ນໄດລົງແຄມນ້ຳເນາະ, ພະພຸດທະຮູບທີ່ເພິ່ນເອົາລົງຊ່ວງປີໃໝ່ ໜ້າຈະແມ່ນແລ້ວເນາະ, ແຕ່ວ່າຍັງບໍ່ທັນໄດ້ເອົາຂຶ້ນເທື່ອນີ້. ແຕ່ລະອົງກະຈະມີປະມານນີ້ເນາະ, ກໍຈະມີລວດລາຍຂອງແຕ່ລະອົງເນາະ, ອາດຈະມີທັງອີ່ຫຍັງ ເປັນຮູບໄມ້ເນາະ ແລ້ວກະເປັນດິນເຜົາເດີ ດິນອີ່ຫຍັງ. ນີ້ໜ້າຈະເປັນຜູ້ໃຫຍ່ໃຈດີແຫຼະເນາະ, ເພິ່ນບໍລິຈາກເນາະ, ໜ້າຈະແມ່ນຜູ້ໃຫຍ່ໃຈດີບໍລິຈາກຊາຍໃຫ້ວັດ. ວັດນີ້ກໍຈະເປັນວັດໃຫຍ່ເດ້ເນາະ, ມີອີ່ຫຍັງ ສິມອີ່ຫຍັງ ເຂົາເອີ້ນຫຍັງເກາະ ໂຮງພັກພະຫັ້ນນະເນາະ, ມີຫຼາຍ ແລ້ວກໍງາມອີກເນາະ. ຍ່າງມາຕົ້ນໄມ້ຕົ້ນນີ້ນີ້ ມັນມີໝາກຫຍັງ ເພິ່ນເອີ້ນດອກຫຍັງນີ້ ຄືດອກບົວ ແຕ່ວ່າບໍ່ແມ່ນເນາະ ເອີ້ນດອກຫຍັງນີ້ ໝາກກໍຈະເປັນແນວນີ້ເນາະ. ບັກຫຼາຍໆ ນີ້ ໝາກມັນໃຫຍ່ໆ ນີ້. ໂອ້ ຫາກໍເຄີຍເຫັນເດ້ນີ້. ແລ້ວນີ້ແມ່ນໂຕຫຍັງນີ້ ນີ້ນະເນາະ ຈະເອີ້ນໂຕໝາກໍບໍ່ແມ່ນໂຕໝາ ແລ້ວແມ່ນ ນີ້ແມ່ນໂຕຊ້າງເນາະ. ແລະນີ້ກໍເປັນຈຸດເຊັກອິນເນາະ ຈຸດເຊັກອິນວ່າ ວັດສົມສະຫວາດໄຊມຸງຄຸນ ບ້ານໄຮ່ ເມືອງໄຊທານີ ນະຄອນຫຼວງວຽງຈັນ. ນີ້ເປັນໝູ່ພັນເນາະ ໝູ່ພັນ. ແລ້ວອັນນີ້ອີ່ຫຍັງອີກບາດນີ້? ຕະແມວເນາະ ແມວນອນ. ມານັ່ງຢູ່ນີ້ເນາະ ມັນຮົ່ມດີເນາະ ເພາະວ່າມັນມີຕົ້ນໄມ້ໃຫຍ່ຫຼາຍເດ້ເນາະ ແລ້ວກະດອກໄມ້ທີ່ວ່າງາມໆ ເມື່ອກີ້ຫັ້ນເນາະ ມັນກະສົ່ງກິ່ນຫອມອີກເນາະ. ໂອ້ ສຸດຍອດເລີຍ. ກະຈະມີປະມານນີ້ເນາະ ສຳລັບຄລິບນີ້ເນາະ ກະຈະຂໍລາຈົບໄປພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ.